ເອີ ດຽວ ຕັ້ງຫຼັກກ່ອນ ນີ້ ຕັ້ງຫຼັກກ່ອນ. ອ້າວ ອຸ້ຍ ນີ້ເອົາແມ່ ໄດ້ ນີ້ເອົາແມ່. ໂອ້ຍ ນ້ອງເອີຍ ໃສ່ບໍ່ຂາດກໍຢ່ານີ້ເນາະ. ເຮົາກໍຍັງບໍ່ທັນຕັ້ງຫຼັກຢູ່. ມາຮອດກໍບໍ່ໄດ້ຢູ່ເນາະຕູ້ເນາະ ມາຮອດແລ້ວກໍໃສ່ເລີຍເນາະ. ສົມໃຈ ບໍ່ເປັນໃສ່ລູກ ເນາະ ສົມໃຈລາວຢາກໄດ້ຢູ່ໃດ໋ນີ້ພີ່ນ້ອງ. ແລ້ວຈັກແມັດລະພໍ່? ຮະ? ຄວາມເລິກມັນຫາພໍແລ້ວເດີວ່າ. ພໍແລ້ວເລິກມັນ ຄວາມເລິກແມ່ນບໍ່? ທໍ່ນັ້ນກໍມາຮຽບຮ້ອຍແລ້ວເນາະ. ເຫຼືອພໍດີ 20 ເຊັນ. ເອົາທໍ່ອັນ ມັນຊິເຈັບຕົວນີ້ ແຕ່ງໃຫ້ມັນເປັນຫຼ່ຽມບໍ່? ໂດຍ. ຕົວນີ້ກໍແປງອີກ. ພໍໄດ້ເອົາລົງງ່າຍເນາະ. ກຳນັ້ນຊອດນິກໆໜ້ອຍໆກໍໄດ້ແລ້ວຊະ. ໂອ້ ເນາະ ອັນນ່ະ ວັດເບິ່ງເນາະ ວັດເບິ່ງໜ້ອຍ ວັດເບິ່ງແຫຼະ. ຊິໄດ້ຮູ້ວ່າມັນສູງສ່ຳໃດ ມັນເລິກສ່ຳໃດ. ນັ້ນແຫຼະ. ນີ້ ນັ້ນເດ້ ພໍດີທາງ ຕຽມແລ້ວຊັ້ນ ໜ້ອຍໜຶ່ງເນາະ. ໜ້ອຍໜຶ່ງ ໜ້ອຍໜຶ່ງ ຂຶ້ນໄປນີ້. ໂດຍ ແມ່ນບໍ່ລູກ? ຮະ? ແມ່ນເລີຍ. ເຫັນເດີນເນາະ. ໄດ້ເບິດ ຊິເອົາຜູ້ດີກໍໄດ້ ຫຼືຊິລື່ນຂຶ້ນໜ້ອຍໜຶ່ງກໍໄດ້. ບໍ່ ພໍດີແລ້ວຊັ້ນ. ເດືອຂຶ້ນໄປ. ແມ່ນ ແມ່ນ. ເອົາ ສະບາຍດີຮອບແລ້ວລະເດີ. ສະບາຍດີ. ເດີນທາງຕະຫຼອດປອດໄພລູກເອີຍ. ໂດຍ ໄປ ຍັງບໍ່ທັນເມືອ ຍັງບໍ່ທັນເມືອ. ເອົາ ພີ່ນ້ອງ ທັກທາຍສະບາຍດີເດີພີ່ນ້ອງເດີ. ກາບສະບາຍດີ ແລະ ສະຫວັດດີກັນຕອນຍາມແລງໆເນາະ ພົບເຈີກັນ. ບັນຍາກາດເນາະ ໜາວ ແປໂປ້ບໍ່ເຮີ້ຍມື້ນີ້? ຊິໄດ້ແປໂປ້ແລ້ວ ອາບນ້ຳນີ້. ສວຍທະນາພໍ່ຜູ້ສາວ ບໍ່ຕ້ອງອາບຫຍັງຫຼາຍດອກ ບໍ່ຕ້ອງອັນນັ້ນດອກ ສີດນ້ຳຫອມເອົາ ເວລາຜູ້ບ່າວມາຫຼິ້ນກະ ສ່ຳນີ້ພໍ. ວ່າແທ້ເອີຍ. ແມ່ນ. ເອົາແນວນັ້ນບໍ່? ແມ່ນ. ມັນໜາວຕິ? ແມ່ນ ສູດໃໝ່ໄດ໋ນີ້ແຫຼະ. ໂອ້ ວ່າເດີ ສູດໃໝ່ກັນເນາະ. ບໍ່ ແຕ່ມັນກໍເຢັນເດ້ມື້ນີ້ນະເນາະ. ແມ່ນ. ຄ່ຳມາພັດຍັງເຢັນ. ຍ່າງມາໝາກອັນນີ້ ໝູ່ຊວນລົງໄປຕີກອງເລາະບ້ານ. ໂອ້ຍ ເມືອກ່ອນໂຕ. ບໍ່? ຢ້ານລູກ ຢ້ານລູກ ຢ້ານລູກມັນຖ້າແລ້ວເນາະ. ເຮົາມັນນາຢູ່ໄກໝູ່. ແມ່ນ. ບ້ານຢູ່ໄກໝູ່. ຈຳເປັນເດ້ເນາະ. ຈຳເປັນມາແລ້ວ ພໍໄດ້ຊ່ວຍໝູ່. ໝູ່ໃຫ້ມາແລ້ວບໍ່ເຫັນເດ້ ມາກໍ ມັນເປັນງານຫຍັງພໍ່ນະ? ຮະ? ບຸນບໍ່? ບຸນພະເວດ. ໂອ້ ອັນນັ້ນບຸນພະເວດ ບຸນມາແຕ່ຜາປ່າ ບຸນມາແຕ່ວຽງພຸ້ນ ມາແຕ່ວຽງພຸ້ນ. ບຸນຜາປ່າ. ໂອ້ ບຸນທອດຜາປ່າ. ດຳເພິ່ນໄປສອນຢູ່ແຕ່ພຸ້ນ ແຕ່ວຽງພຸ້ນ. ໂດຍ. ເພິ່ນບວດແຕ່ນ້ອຍນະ ເພິ່ນໄປແລ້ວເພິ່ນເລີຍໄປຢູ່ແຕ່ວຽງພຸ້ນ ເພິ່ນເຮັດວັດເຮັດວາເຮັດຫຍັງ. ເພິ່ນເປັນຄູນະແລ້ວ. ໂດຍ ໂດຍ. ຄູສອນພະສົງ. ກໍເລີຍອັນນີ້ບໍ່ ບາດນີ້ນະ ເພິ່ນມາທອດຢູ່ພີ້ບໍ່? ໂດຍ. ເພິ່ນສ້າງມາ ບໍ່? ສອງເທື່ອ ຂອງເພິ່ນໃຫ້ປູດິນນີ້ ເດີນວັດໃຫ້ມັນພຽງ ໃຫ້ມັນສະອາດ. ໂອ້ ເພິ່ນຊິລາດປູນ. ໂດຍ. ບ້ານເພິ່ນຢູ່ພີ້ແລ້ວຫັ້ນ ເພິ່ນໄປແລ້ວເພິ່ນເຫັນບຸນຄຸນແລ້ວເພິ່ນສ້າງມາ. ອໍ ໄປໄກເລີຍ. ສ້າງພຸ້ນແດ່ ສ້າງພີ້ແດ່ ເນາະ ເພິ່ນເອງກໍຕ່າງຫາກ. ເວົ້າງ່າຍໆກໍມັນມາສ້າງສາຢູ່ໃນວັດຢູ່ບ້ານເກີດເມືອງນອນພີ້. ໂດຍ. ກໍເພິ່ນບໍ່ລືມ. ໂດຍ. ດີແລ້ວເນາະ. ແລ້ວເອົາພວກລູກໄປນີ້ແຫຼະ. ເອົາ ກໍດີແລ້ວລະເນາະ ກໍທັງນ້ອງນິວເນາະ ໄດ້ແກ່ມາ ຊື້ເທົ່າໃດນັ້ນລະ ພໍ່ນະ? 200,000. ຕໍ່ອັນນັ້ນບໍ່? ອັນລະແສນເທົ່າໃດ? ອັນລະແສນປາຍຫວາ? ແສນປາຍ. ໂດຍ. ແພງຢູ່ໄດ໋ພີ່ນ້ອງເອີຍ ແຕ່ກ່ອນກໍບໍ່ໄດ້ແພງດອກ. ໂອ້ ແຕ່ພໍມາດຽວນີ້ມັນອີ່ຫຍັງມັນກໍຂຶ້ນເບິດຫັ້ນນະ. ໄດ້ແຕ່ກ່ອນນີ້ເງິນເຮົາມັນຢາກກວ່າເງິນໄທອີກບັດນີ້. ເງິນເຂົາປີ້ນກວ່າເງິນເຮົາອີກບັດ. ມັນແນວນີ້ແຫຼະພໍ່ ເງິນແຕ່ກີບອອກ. ແມ່ນ. ມັນ ນີ້ແຫຼະ ຈັ່ງວ່າເຄື່ອງຂອງມັນອີ່ຫຍັງກະ ແພງ ແພງ ແພງໝົດ. ບໍ່ເພິ່ນວ່າ ແສນ 2 ແສນນີ້ບໍ່ລົງກໍຢ່າລົງເຫັນ. ແມ່ນ. ເຈົ້າຊິຊື້ເຂົ້າປຸ້ນກິນນີ້ ໂອ້ຍ ມາຕ້ອນລູກຕ້ອນເຕົ້ານີ້ບໍ່ມີ ພໍຈະຈຸບບັກພິກແປ້ງນົວ. ເອີ ແມ່ນ ແມ່ນ. ອີ່ຫຼີແມ. ເຊື່ອຢູ່ນີ້ນະ. ຊີ້ແຫຼະ ເຄື່ອງຂອງບ້ານເຮົາແຕ່ລະມື້ນີ້ນະ ເພາະວ່າແຕ່ກີ້ກໍຍັງວ່າ ຫາເບິ່ງກວ່າ ອັນອີ່ຫຍັງ ອັນກັບເຂົ້າກັບນ້ຳນີ້ ຖົງລະ 5 ຖົງລະ 10 ດຽວນີ້ຊິໄປມີນັ້ນ ໂດຍ ຍາກຢູ່ໃດ໋ພີ່ນ້ອງເອີຍ ມັນບໍ່ຄືແຕ່ກີ້ ຄືວ່າ ບໍ່ຄືແຕ່ກີ້ນະ. ແມ່ນ. ແຕ່ກີ້ເປັນຄົນສະໝອງປູ ຍັງບໍ່ມີເດ້. ມີສະໝອງປູ ໄດ້ເງິນກໍບໍ່ເຮັດ ເຮັດແຕ່ເຮືອນ. ເຮັດເຮືອນແຂ່ງກັນບໍ່? ເຮັດເຮືອນອັນນັ້ນ ເຮືອນມຸງແປ້ນ. ມຸງແປ້ນ ຝາແປ້ນ. ໂດຍ. ນີ້ແຕ່ກໍຈະເລີນມາແລ້ວເນາະ. ເອີ ແນວມັນແຫຼະ ເຮືອນເວລາ ເລີ່ມພັດທະນາຂຶ້ນແລ້ວ. ເຮືອນນັ້ນຊົງໂມເດີນໂດດຕິ. ແນວມັນໂຕນີ້. ໄປພໍດີລະອາຍໝູ່ ເຮັດເຮືອນໝູ່ເອງ ເຖົ້າກໍຊື່ບໍ່ເປັນເຮັດ. ເຮັດແນວໃດຊັ້ນ? ເຖົ້າແລ້ວຈຶ່ງເອົາເມຍ. ຈັກປີພໍ່ຕູ້ເອົາເມຍນັ້ນນະ? ເອີ 20 ປາຍປີ. ເອີ 20 ປາຍປີ. ລູກທັງສອງຄົນນີ້. ບໍ່ ຍັງເຫຼືອລູກສອງຄົນເຈົ້າກໍເນາະ. ຂາຍໃຫ້ເຂົາກໍໄປເກີດໝົດແລ້ວ. ເອີ ເສຍໝົດແລ້ວ. ລູກລາວກໍໄດ້ຫຼາຍຄົນຢູ່ພີ່ນ້ອງເອີຍ ກະແລ້ວບັດນີ້ລະ ອັນລົ້ມຫາຍຕາຍຈາກໄປ ຍັງເຫຼືອສອງຄົນນີ້. ໂດຍ. ລູກສາວ ແລ້ວກັບອັນລູກຊາຍທີ່ຍັງຢູ່ນຳ ນະຕອນນີ້ ແຕ່ວ່າຜູ້ນັ້ນໄດ້ເມຍໄປຢູ່ເຮືອນເມຍນະ ກໍແມ່ນແລ້ວແຫຼະເນາະ. ແລ້ວແຫຼະ ໂດຍ ບໍ່ເປັນໄຖນາຊ້ຳ. ບໍ່ເປັນໄຖນາ. ບໍ່ໄດ້ວ່າພໍ່ບໍ່ເປັນ. ໂອ້. ລູກຊາຍເປັນຢູ່. ມີແຕ່ວ່າພຸ້ນແລ້ວ ຖ້າລູກເຂີຍພຸ້ນແລ້ວ ຕູ້ເອີຍ. ເອົາໃຫ້ອີ່ຫຼ້ານ້ອຍເອົາຜົວມາພີ້ແຫຼະ. ລູກສາວເດຊ້ຳໃຫ້ເມືອສູ່ ຄືຊິບໍ່ມີໃຜອາບດອກ ນ້ຳກໍບໍ່ອາບ. ຈັ່ງວ່າເດີໂຕນີ້ ເວົ້າບໍ່ໄດ້. ເອີ ເຂົາບໍ່ຕີທຸກຕີຍາກໃຫ້ໃຜດອກ. ຈັ່ງວ່າເວົ້າອັນນີ້ກັນເນາະ. ພໍ່ນີ້ທຸກຍາກ. ເຮັດແນວໃດຊັ້ນ? ເຫັນວ່າເຮົາສ້າງສາພັດທະນາຂຶ້ນ ມັນກໍຄ່ອຍມີໄປເນາະ. ແມ່ນ ແນວມັນແຫຼະ. ເຮັດແນວໃດ? ເຮົາຂີ້ຄ້ານກໍນອນເວັນກໍຢູ່. ໃຜຊິໄປມີມາແຕ່ເກີດ? ກໍຫານີ້ແຫຼະ ເອົາແລ້ວກໍຫາ ຊ່ອຍກັນຫານີ້ແຫຼະ. ເກັບຫາເກັບຄິດໄປ. ແມ່ນ ຄືຕົວວ່າ ອັນ ຢ້ານບໍ່ມີຜູ້ເອົາ ບໍ່ໄດ້ອາບນ້ຳຈັ່ງຊັ້ນບໍ່? ແມ່ນໆ. ໄປເວົ້າບໍ່ແນ່ຫຼາຍໆ ລາງເທື່ອໄປຖືກຜູ້ບ່າວບໍ່ໄດ້ອາບນ້ຳກໍມີເດ້ຊະ. ມັນກໍຊິໄດ້ຄູ່ກັນຫັ້ນແຫຼ້ວ. ເຫັນມັນເລື່ອງຂາວກຳກາດຳເນາະ. ເອີ. ຢູ່ໃຫ້ວັດໃຫ້ນັ້ນເພິ່ນເວົ້ານິທານມັນ. ແມ່ນ. ບັດອອກມາມັນເຄີຍກໍບໍ່ຢາກໄດ້ນະ ຂາວກຳກາດຳ ດຳ. ເພິ່ນພາອອກມາກໍດຳ ບໍ່ຢາກໄດ້ປຸບບາດນີ້ໂຍ. ເອີ. ເພິ່ນມາແຕ່ຊິໄດ້ ມາເພິ່ນພາບບາດນີ້ໂຍ ເຄີຍກົກເຄີຍກາງເຄີຍຫຍັງປັບເບິດ. ນັ້ນ. ຊ່າງບໍ່ຊ່າງກໍໄດ້ໝົດ ໄປຊ່າງກໍໄດ້ໝົດ. ເອີ. ແຕ່ງໃຫ້ງາມແມ່ ໂຍ ມັນພອດໃສ່ງາມໄປເລີຍ. ແນ່ ເຄີຍກົກເຄີຍກາງເຄີຍປັບເບິດ ຍັງເຄີຍລະ ຈັກຄວາມຊິເວົ້າ. ບໍ່ຈັກແນວຊິເວົ້າ. ນັ້ນເຈົ້າ ເນາະ. ເວົ້າບໍ່ໄດ້. ເອີ. ການສ້າງການ ອະນາຄົດເນາະ. ອະນາຄົດເຮົາ ບໍ່ໄດ້ຮູ້ໄດ້ ຄືເວົ້າແຫຼະ ຄືຊິໄດ້ນີ້ເນາະ ຕູ້ເນາະ. ເຈົ້າ ເຈົ້າ. ເອີ ໃຜຊິໄປຄິດເນາະ ວ່າຊິມີຜູ້ໃຫຍ່ເພິ່ນຊ່ອຍເດ້. ກະນີ້ແຫຼະ ກະທັງນີ້ທັງນັ້ນກະເປັນບຸນນຳພານີ້ແຫຼະ. ເພິ່ນຈັ່ງໄດ້ຊົດຊ່ອຍ. ເຮັດນານີ້ ເຮົາບໍ່ບອກກະລູກກໍບໍ່ເປັນ. ລູກກໍພໍໄດ້ເທົ່ານີ້ແຫຼະພໍ່ກະ. ໂດຍ. ເຮັດຈັ່ງໃດເນາະ ໄຟໂຄມກໍບໍ່ມີບໍ່ ພໍໄດ້ ມີ ເນາະ ມັນລົດງຸ່ມມືດຢູ່. ໃຄດອກເສຍຄຳ ບໍ່ໄດ້ເດ້ ມືດນີ້ບໍ່ເຫັນຮຸ່ງນີ້. ຖ້າວ່າຊິເອົາອີ່ຫຼີກໍມີແຕ່ຖອດອັນໄຟໂຊລາເຊວຫັ້ນແຫຼະມາສ່ອງ ພໍໄດ້ເຫັນຮຸ່ງເຫັນເຮືອງນີ້. ເພາະວ່ານີ້ປະບໍ່ໄດ້ ຂ້ອຍກໍຢ້ານມັນເກີດເວົ້າບໍ່ໄດ້ດອກ ໃຈຄົນບໍ່ຄືກັນເດ້. ເອີໆໆ. ເຫັນບໍ່ ໝໍ້ຂີ້ລ້າຍ. ໂດຍ. ຖຽງມັນຫຼັງບັກໃຫຍ່ເລີຍ ປາດໄມ້ປາດຫຍັງພຸ້ນ ໂຕໂຫຍ ຕະບອງຫົວຍາງພຸ້ນ. ໂດຍ. ໂອ້ ເຂົາທື່ນໃສ່ວານນີ້ເສັດປຸດ. ເອົ້າ. ຈູດວານນີ້ບໍ່? ເພິ່ນເຮັດຫຍັງຫັ້ນນະ? ເຂົາຈູດບໍ່? ວານ ວານ. ເຂົາຈູດ ເຂົາຈູດ ເຂົາລັກຈູດຖຽງ ລັກຈູດຖຽງ. ອາ ໂອ້ຍ ຊ່າງເວົ້າແທ້ ມຸງສັງກະສີ ມຸງສັງຮຽບຮ້ອຍ ຫຼັງໃຫຍ່ຕຶງ. ໂອ້ຍ ສາມຫ້ອງຕຶງ ກ້ຽງຕັບ ເປັນຖ້ວຍເປັນຊາມເປັນຫຍັງໝົດ ທີ່ນຸ່ງທີ່ນອນນູ້ນນີ້ນັ້ນແຫຼະເນາະ. ຖຽງໃຜກໍພໍ ຖຽງຫຼາຍ. ເອີ ຊ່າງວ່າແທ້ ເປັນຕາຢ້ານແທ້ເດ້ ເປັນຕາຢ້ານອີ່ຫຼີ. ອັນນັ້ນແຫຼະ ຂ້ອຍບໍ່ຢາກຫັນປະ. ຕ້ອງເຝົ້າເດ້ເນາະ. ຫື? ຕ້ອງໄດ້ເຝົ້າເດ້ເນາະ. ເຝົ້າ ໄປໃສມາໃສກໍລະວັງຄືເວົ້າຫັ້ນແຫຼະ. ໄປໃສລູກກໍໄປສູ່ລູກຫາເມຍໝົດແຫຼະ ມັນກໍຕໍ່ສອງຄົນສອງເຖົ້າຫັ້ນ. ໂດຍ. ເອີ ກະບະກະເບາະພີ່ນ້ອງເອີຍ ຢູ່ແຕ່ໄຮ່ແຕ່ນາ ຢູ່ແຖວພີ້ກໍຄືກັນແຫຼະ ສັກໜ້ອຍຖ້າເບິ່ງໂລດ. ເປັນໃດລະ? ເຂົາເຈົ້າຈູດເດ້. ມີບໍ່? ມີ ທາງເຮົານີ້ກໍຖ້າເບິ່ງໂລດ ແບບໝູ່ເຂົາເຈົ້າຫັ້ນນະ. ເອີ ມັນຫາກມີດອກ. ເອີ ບໍ່ຢາກໃຫ້ພໍ່ຈັກດີກູນະ ເນາະ. ບໍ່ຕິແຫຼະພໍ່ເອີຍ ເຮັດແນວໃດ ໃຜຊິໄປຢາກພໍ້ຢາກພົບ ວ່າແນວນີ້ເດ້ ຍັງດີໃດ໋. ອັນຢູ່ບ້ານກໍຄືກັນ. ແມ່ນ ກໍມີພີ່ນ້ອງເອີຍ ແບບວ່າຕົກແລ້ງມາ ບາງເທື່ອນີ້ເວົ້າເຖິງຄົນບໍ່ຫວັງດີກັບເຮົາ ວ່າຊັ້ນຊະເນາະ. ແມ່ນ ຄົນບໍ່ຫວັງດີກັບເຮົາແຫຼະ ເພິ່ນຢາກກັ່ນແກ້ງເຮົາຫັ້ນນະ. ບາງເທື່ອນີ້ຊິໄປເຮັດຊ່ວງຊິລົງນາ ແມ່ນ ຫຼືວ່າຊ່ວງຊິຕົກກ້ານີ້ ແມ່ນ ແບບວ່າລັກຈູດກັນແລ້ວ ແບບນີ້ ແບບມັນ ເຮົາພັດເນາະ ໃນເມື່ອຈູດໄປແລ້ວ ພັດຈັກຊິຫາຫຍັງຊິທັນຫັ້ນນະ ບາງເທື່ອ ໂອ້ຍ ໝໍ້ຊິລົງໄຮ່ລົງນາແຫຼະ ຈັ່ງຊີ້ນະ. ແມ່ນ ມີໄດ໋ພີ່ນ້ອງ ຢູ່ໃນບ້ານນີ້ກໍໄດ້ຄືກັນ ສອງເຖົ້າ ໄປແລ້ວໄປໝົດໂລດ. ເປັນຕາ ເນາະ ແລ້ວຂ້ອຍເມືອກໍຂ້ອຍບຸນສິນກິນທານກໍເມືອຂຶ້ນຮອດລູກ. ເອີ ເວົ້າບໍ່ໄດ້ລະຄົນ ຄືຊິໄດ້ເນາະ. ໂອ້ຍ ຂ້ອຍກໍຊອກບໍ່ເຫັນໃຈໃຜໃຈມັນ. ທັງດູພໍ່ລາວກໍມາຮອດ ແລ້ວກໍແປງແຕ່ງພີ່ນ້ອງເອີຍ ຖືວ່າໄດ້ໄວຢູ່ດີເນາະ. ມີແຕ່ວ່າຄຳໂຕອັນຢ້ານໜາວກັນໜ້ອຍ ອ້າຍຊິບອກ ມື້ລະອອກກຳລັງກາຍຄືທັງພໍ່ໂຕນີ້ ຮັບຮອງບໍ່ຮ້ອນ ອັນບໍ່ໜາວ ຮ້ອນ. ແມ່ນ ທັງຕູ້ພໍ່ລາວຖືກເດ້ນີ້ ອາກາດເຢັນຊີ້ນີ້ ຫາວຽກເຮັດນີ້ ເຫື່ອໄຫຼອອກນີ້ກໍອາບນ້ຳນີ້ກໍບໍ່ຈັກໜາວພຸ້ນແຫຼະບາດນີ້. ເອົາ ອີ່ຫຼີໄດ໋ເນາະ. ໄປ ມີແຕ່ວ່າດຽວທາງບໍ່ຕູນຊິໄປອັນນັ້ນກ່ອນພີ່ນ້ອງເອີຍ ໄປເບິ່ງກ້ວຍກ່ອນ. ໂຕວ່າມັນສຸກຊັ້ນບໍ່ກ້ວຍນະ? ໂດຍ ທີ່ທາງອ້າຍຈອງໄວ້ຫັ້ນໃດ໋. ແມ່ນ ເອີ ຖາມກ່ອນ ບໍ່ໄດ້ຈຳເປັນຊິໃຊ້ບໍ່? ບໍ່ ຢ້ານວ່າໄປ ຢ້ານວ່າເພິ່ນຈອງຢາກເຮັດຫໍ່ເຂົ້າຕົ້ມເຂົ້າຕາບແລ້ວກໍ ບໍ່ ໃຫ້ເພິ່ນກໍໄດ້. ບໍ່ ຖ້າວ່າບໍ່ມີນັ້ນແຫຼະ ບໍ່ມີໃຜເອົານະ ເຮົາຊິຂໍຊື້ນຳ ຊື້ມາກິນນີ້ແຫຼະ ບໍ່ໄດ້ຊື້ມາຂາຍດອກ. ໂດຍ ເຈົ້າ ເຈົ້າ ເອີ ຊິຂໍຊື້ນຳຫັ້ນນະ. ຄ່ຳໄວອີ່ຫຼີພີ່ນ້ອງເອີຍ ໂອ້ຍ ເນາະ ໂພດໂພ ປ່ຽນເປັນປຸບໆເນາະ. ເອີ ແປັບດຽວ ໄປຊັ້ນລະ ໄປເບິ່ງໄປ ດຽວມັນຊິຄ່ຳຊິມືດແດ່ ທັງໄປເອົາອັນນັ້ນຕັດໃຫ້ອ້າຍແດ່ ຈອງນຳເພິ່ນພຸ້ນແຫຼະ ຕັ້ງແຕ່ບໍ່ຕູນເຫັນຕັ້ງແຕ່ຕອນນັ້ນພຸ້ນແຫຼະພີ່ນ້ອງ. ພໍດີຊື້ເມືອກໍເມືອໄວ້ນີ້ແຫຼະ ໃຫ້ທາງນ້ອງຕີນໜຶ່ງເພິ່ນ ທັງອັນນັ້ນ ທັງແມ່ເພິ່ນນຳແດ່ ກໍຊິວ່ານະ ມືດຊ້ຳ ເຢັນຈ້ອຍໆແລ້ວບາດນີ້. ເອີ ໂອ້ ໂອ້ ຜ້າກໍຮ້ອນໆ. ຫື? ເຮັດໃໝ່ຍັງ ເບິ່ງເດ້ເຮີ້ຍ ບໍ່ມີໂຄມບໍ່? ມີໂຄມແມ່ມື້ສາກຫົວເດ ໂອ້ ຫົວ ໜາວ ເຢັນເດ້. ໃຊ່ເອີຍ ຂ່າວດີລ່າສຸດ ຮະ? ບ່າວນິວແຈ້ງບໍ່? ໂດຍ ເທົ່າໃດນັ້ນລະ? ລ້ານກັບແສນໜຶ່ງ. ໂອ້ ມາເພີ່ມເຕີມອີກແລ້ວພີ່ນ້ອງ ດີໃຈນຳຫຼາຍໆ ຄົນລະນິດຄົນລະໜ້ອຍຊ່ອຍກັນເດ້ພີ່ນ້ອງເນາະ. ສຸກສອງຫວີບໍ່? ຮະ? ງາມນີ້ເດ້ ສຸກສອງຫວີນີ້. ເອີ ບັກເລີຍບໍ່? ຕັດເບິດຫັ້ນແລ້ວເຮີ້ຍ ຫຼືວ່າໃຫ້ມັນສຸກເບິດ? ບໍ່ ບໍ່ເອົາແລ້ວເຮີ້ຍເນາະ. ດຽວໆໆ ຫາກະສຸກສອງຫວີ ທາງນີ້ມັນຍັງຮອດບໍ່ນະ? ເອີ ຢ່າມັນດອກ ມີແຕ່ວ່າໂຕຄືບໍ່ເອົາໄມ້ຄ້ຳມັນລົງກ່ອນ ບໍ່? ເອີ ມັນຕັດແລ້ວກໍຄ່ອຍໃຫ້ມັນເອນໆລົງມາ. ໄອ້ ບໍ່ຕູນບໍ່ໄດ້ມາສາມມື້ ໝາກກ້ວຍສຸກຊິເບິດປ່າເລີຍ. ບໍ່ຕູນຈອງໄວ້ແຕ່ດົນລະພີ່ນ້ອງ. ເອີ ຂໍໂທດຂໍອະໄພນຳຫຼາຍໆ ພາບມັນກໍບໍ່ງາມປານໃດລະ ມືດລະພີ່ນ້ອງ ບໍ່ທັນຮອດ 6 ໂມງຊ້ຳ ມັນເຢັນນະກໍມັນນີ້. ອ້າຍມາຮັບເດີ. ຮະ? ອ້າຍມາຮັບ ອ້າຍໄປຮັບ ດຽວໆໆ ໃຫ້ຮັບຕິ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ເບິ່ງ ບ່າວຕູນຊິຮັບກ້ວຍກ່ອນ. ຢ່າມັນຫັກ ຖ້າມັນຕົກລົງມາ. ແມ່ນ ເດີ ຈັກໜ້ອຍເດີ ສະພາບເດ້. ເດີ ດຽວ ຕັ້ງຫຼັກກ່ອນ ຕັ້ງຫຼັກກ່ອນ. ອ້າວ ອຸ້ຍ ນີ້ເອົານີ້ແມ່ ໄດ້ ນີ້ເອົານີ້. ໂອ້ຍ ພີ່ນ້ອງເອີຍ ໃສ່ບໍ່ຂາດກໍຢ່ານີ້ເນາະ ເຮົາກໍຍັງບໍ່ທັນຕັ້ງຫຼັກຢູ່ ຜົມກໍລົງມາເລີຍ. ເດີ ຕາເລີຍ ເບິ່ງໄດ້ ຕຳລະບາກງ່າຍເດ້. ໂອ້ຍ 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 ຫັກໄປເດ້ ຊິຫັກ ຫັກໄປໜ່ວຍໜຶ່ງ. ໃສ ນີ້ ດີກິນເລີຍຫັ້ນ. ເອົາແມ່ ແມ່ ເອົາແມ່. ບໍ່. ເອົາ ໂຕ ຢາງ ໃຫ້ຢາງເພິ່ນອັນນັ້ນກ່ອນ. ໂອ້ຍ ງາມນີ້ ມັນສຸກເນາະ. ຕິດເຊື້ອນີ້ກໍ ໂອ້ຍ ເອົາອີກແລ້ວນີ້. ບໍ່ອອກ. ມັນຈະຢາງ ມັນສຸກມື້ໃດນີ້ນະ? ຈັກແລ້ວ ເຮົາກໍເຫັນ. ອັນນີ້ ແມ່ນ ວ່າເດີເນາະ. ປາໂທ້ ຫ່ວຍ ພ້າເດ້ນີ້ ພ້າໂຕ. ບໍ່. ເດີ ໃຫ້ມັນຍ່ອຍອອກກ່ອນຈັກໜ້ອຍ. ງາມເດ້ພີ່ນ້ອງ ສີດຢາງມັນກ່ອນນະ ສຸກເລີຍ. ໂອ້ ຢາງເດັ່ງ. ເຮົາບໍ່ມັກໝາກກ້ວຍ. ເປັນຫຍັງ? ມັນບໍ່ແຊບ. ບ້າຍ. ເຮົາ ສຳລັບເຮົາ ເຮົາມັກໝາກກ້ວຍຫອມ. ໝາກກ້ວຍນີ້ໜ່ວຍໜຶ່ງເຮົາກໍບໍ່ເບິດຊ້ຳ ເຮົາກິນ. ກ້ວຍນີ້. ແມ່ນ. ກ້ວຍນ້ຳວ້າ. ແມ່ນ ກ້ວຍຫອມແຊບ ມັນຫອມ. ຈັກປີເອີຍ? ຈັກປີ? ນັບເບິ່ງດູ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຫວີ. ເຈັດຫວີ. ໂດຍ. ສຸກ ກຳລັງສຸກເນາະ. ໂດຍ. ຕຶງຄັກເດ້ພີ່ນ້ອງ. ໂອ້ ຄັນມັນສຸກໝົດນີ້ຄືຊິງາມ. ໂອ້ຍ. ແຕ່ນີ້ກໍ ມີແຕ່ໂຕນັ້ນໄດ້ຊິໄປບັດນີ້. ແມ່ນ ງາມເດ້ ມັນສຸກເນາະ. ຄືລ້າງເອົານີ້. ງາມຄືຄົນປູກນີ້ເນາະ. ໂດຍ ແມ່ນລະຫາ. ຕົກໃຈເພິ່ນຢູ່ດອກ ກຳຍ່ອງເລີຍນີ້. ເຮັດໄດ້ໄປບັດ. ຫາມ ຫາມ. ຮະ? ຫາມເອົາ. ຫາມເອົາບໍ່? ໂດຍ. ເບິ່ງ ໃຫ້ຢາງມັນຍ່ອຍອອກກ່ອນຈັກໜ້ອຍ. ຫວານຢູ່ເດ້ພີ່ນ້ອງ ຄັກຢູ່ ຕຶງຄັບ. ຢ້ານແຕ່ພ້າເພິ່ນແຫຼະຖືກເນາະ. ໂດຍ ເຮົາບໍ່ໄດ້ເຫັນຊ້ຳແລ້ວ ອັນນັ້ນ ເອື້ອຍນະມາ ລາວທວງແລ້ວ ກ້ວຍສຸກແລ້ວວ່າ. ໃຜນະ? ຜູ້ນະ. ລາວຂໍແລ້ວ ຊັ້ນເຮົາມາກ້ວຍກັບເຈົ້າແລ້ວ. ໃຜຂໍນະ? ພຸ້ນ ຖຽງມື້ອັນຊື້ຂຽດເດ້. ເພິ່ນມາເຫັນແລ້ວເພິ່ນຈະຂໍບໍ່? ໂຕບອກວ່າ ຂອງເຂົາເຈົ້າຈອງແລ້ວ. ເລີຍບໍ່ກ້າເອົາບາດນີ້. ໄປຊັ້ນ ຍ່າງເຮົາ ໄປ ຫາມຄົນລະສົ້ນບໍ່? ໂດຍ ວ່າອ້າຍຊິຫາມຜູ້ດຽວບໍ່? ໂອ້ຍ ມັນໜັກເນາະ. ໂອ້ຍ ໜັກຢູ່ເດ້. ໂອ້ຍ ໃສເຮີ້ຍ ໄປທາງໃດ? ນີ້ແຫຼະ. ຂ້າມນີ້ບໍ່? ນີ້ແຫຼະ. ຮຶບ ເຮີ້ຍ ເດີ ໄປ ເດີ ແມ່ເຈົ້າຍັງບໍ່ໄດ້ມາ? ຍັງ. ອໍ ໂຕ ມືດເດ້. ເຈົ້າບໍ່ມາແລ້ວ? ຫຶ? ບໍ່ໄດ້ມາດອກ. ບໍ່ໄດ້ມາບໍ່? ໂດຍ. ນອນບໍ່? ແມ່ນ ນອນເຮືອນແມ່ເຖົ້າ. ມີວຽກເດ້. ເປັນການເປັນງານນະ ແມ່ນຢູ່ຫັ້ນເນາະ. ໂດຍ ແມ່ນແຫຼະ. ມີບຸນທອດຜ້າປ່າ. ບຸນກະຖິນບໍ່ເພິ່ນວ່ານະ? ແມ່ນ ບືນກໍຂຸດກະປູ 20 ໂຕພຸ້ນ. ຮະ? ບືນຂຸດກະປູ 20 ໂຕ. ບືນນະ? ເອົາຜັກຂີ້ສົ້ມ ຜັກກະເດົາ. ໂອ້ ເອົາຫຼາຍແທ້. ແມ່ນ ເພາະວ່າບຸນມື້ວັນເສົານີ້ເດ້. ເອີ ຮຶບ ວາງກ່ອນ. ມັນໜັກເໝັນຂີ້ໝູເລີຍ. ເໝັນຂີ້ໝູເລີຍ. ໂຍ ໝູໂຕນັ້ນເນາະ. ເປີດ ໄຂບໍ່? ນີ້ ໄປເລີຍ. ເອີ ມາກັບບ່າວບຸນພີ່ນ້ອງເອີຍ. ໂອ້ຍ ໜັກ. ໜັກບໍ່? ຮຶບ ປິ່ນທາງນີ້ກ່ອນ. ເອົາເນາະ ກະຖືວ່າງາມພີ່ນ້ອງເອີຍ ກ້ວຍທຳມະຊາດໄດ໋. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດບີ. ບ່າວຕູນຈອງໄວ້ແຕ່ດົນແລ້ວລະ ອັນນີ້ນະ ເຫັນຕັ້ງແຕ່ມື້ນັ້ນພຸ້ນ ກໍເລີຍຂໍນຳນ້ອງເພິ່ນ ຂໍຊື້ນຳນ້ອງເພິ່ນ ຢ່າຟ້າວໃຫ້ໄປເດີວ່າ. ມາແມ່ບ່າວບຸນນະ. ໂອ້ ກ້ວຍສຸກບໍ່ນະ? ຫວາຍ ເຂົ້າບໍ່ຄັກ. ໂອ້ ເອົາແມ່ ຫວານແທ້ເຮີ້ຍ ລອງໄດ້ໝາກໜຶ່ງຂ້ອຍນະ ສຸກຄາເຄືອເລີຍ. ແມ່ນ ນີ້ ແຊບເດ້ເນາະ ເນາະ. ໂອ້ ສຸດແລ້ວ ຈອງໄວ້ແຕ່ທັນສຸກພຸ້ນ ຂ້ອຍຈອງນະ. ເອີ ຂ້ອຍເຫັນມັນງາມນະ ຂ້ອຍກໍເລີຍຈອງໄວ້ໃນເດີວ່າ. ສົ້ມເນາະ. ສົ້ມບໍ່? ສົ້ມໆ ຫວານໆ ບໍ່? ສົ້ມໆ ຫວານ ໆ ແມ່ນ ພໍດີກິນໄດ້ຊ່ຳນີ້ນະ ເພາະວ່າມັນນີ້ ງາມ. ດຽວເມືອຈັ່ງແບ່ງກັນ ພໍໄດ້ອັນນັ້ນ. ໂດຍ ສະບາຍດີບໍ່ບຸນ? ອີ່ມແລ້ວ. ໝາກດຽວເອົາຢູ່ບໍ່? ໂອເຄເນາະ. ແລ້ວໄດ້ຂ້ອຍນະ ກິນກັບເຂົ້າກັບນ້ຳນັ້ນ. ກ້ວຍແຝດນີ້ເນາະ. ບຸ້ຍ ກ້ວຍແຝດ. ເອີ ໂອ້ ມີແຝດນີ້ເນາະ. ມີແລ້ວ. ໄດ້ຍິນກິນເພິ່ນວ່າ ລູກແຝດຫວາ? ລູກແຝດ ລອງກິນເບິ່ງ. ເອີ ລອງດູ. ເພິ່ນເວົ້າເນາະ. ເອີ ຜູ້ເຖົ້າເພິ່ນເວົ້າ ຕາມທີ່ເພິ່ນເວົ້າເນາະ. ຕາມທີ່ເພິ່ນວ່າ ລູກກໍຊິຕິດກັນແບບນີ້ເພິ່ນວ່າ. ຊາວໂລດຊັ້ນ ຜູ້ຊາຍເດ້ເສີຍ ຜູ້ຊາຍເດ້. ບໍ່ເປັນຫຍັງ. ເນາະ. ແມ່ນບໍ່ ມີລູກ. ອ້າວ ເອີຍ ບໍ່ໄດ້ໄດ້ເນາະ. ເອີ ເມຍພຸ້ນຕິເຮີ້ຍ. ເມຍໄດ້. ເອີ ກໍຄືເກົ່າ ແມ່ນ ກໍຄືເກົ່າ. ມັນບໍ່ຄື ມັນຊິຄືແນວໃດ? ບໍ່ເປັນຫຍັງເນາະ. ເອີ ກິນລອງເບິ່ງ ພິສູດເບິ່ງເອົາ. ເອີ ລອງໂລດ ບໍ່ເຊື່ອຕິ. ມັນຈັ່ງຊົວເນາະ. ແມ່ນ ຈັ່ງບໍ່ຈັກໄດ໋ ຈັ່ງວ່າໄດ້ນະ. ເອົາ ໂອເຄ ຊັ້ນພີ່ນ້ອງເອີຍເນາະ ໄປໆໆ ໜາວແລ້ວບາດນີ້ເນາະ. ອຶບ ອຶບ ປິດກ່ອນ. ໃສ ໄປໃສນະ? ຫັ້ນ ເມືອແລ້ວ. ເມືອແລ້ວ. ໂດຍ. ເອົ້າ ບໍ່ເອົາບໍ່ເງິນນະ? ໃຫ້ກໍເອົາ. ເອີ ບໍ່ແມ່ນຫຍັງ ເອີ້ນຄາໄມໃນຄໍເຈົ້າຫັ້ນນະ. ເມືອນັ້ນບໍ່ເອົາໄມໃຫ້ອ້າຍເນາະ. ເທົ່າໃດ? ແລ້ວແຕ່ຊິໃຫ້. ແລ້ວແຕ່ຊິໃຫ້. ໂດຍ. ຕາຍ ບາດນີ້ກຳລັງຄັງແຄບເດ້ບາດນີ້ເນາະ. ໂດຍ. 1,000 ກໍເອົາຢູ່ບໍ່? ເອົາ 1,000 ກໍເອົາ. 1,000 ກໍເອົາຢູ່. ໂດຍ. ບໍ່ໄດ້ຊື້ຂະໜົມເລີຍ. ບໍ່ໄດ້ ໂອ້ຍ ໃຫຍ່ແລ້ວຍັງກິນຂະໜົມຢູ່ບໍ່? ນະ. ກິນຢູ່. ກິນຢູ່. ໂດຍ. ໂອ້ຍ ເນາະ ເຫຼື້ອມຕາບໍ່? ເອົາ ໂອເຄຊັ້ນພີ່ນ້ອງເອີຍເນາະ ທາງບ່າວຕູນກໍເອົາເງິນໃຫ້ນ້ອງເພິ່ນກ່ອນ ພໍໄດ້ໄວ້ໃຊ້ສອຍເພິ່ນເນາະ. 7 ບີແມ່ນບໍ່? ແມ່ນ. ເອີ ອ່ະ ດຽວບ່າວຕູນຊິ ມີທອນບໍ່? ບໍ່ມີ. ເອົາໃຫ້ 100,000 ໂລດນະ. ເອີ ເອົາ ຂອບໃຈເດີ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ເອີ ມາ ເອົາຕື່ມໃຫ້ ຂອບໃຈຫຼາຍໆ ທັງອ້າຍກໍໄດ້ເນາະ ເພາະວ່າມັນຄິດຢາກໄດ້ແຕ່ດົນແລ້ວລະພີ່ນ້ອງ. ແມ່ນຢູ່ບໍ່ ໃບແສນ? ບໍ່ ບໍ່ແມ່ນແສນສາຫັດລະຫວາ? ແສນ. 100,000 ກີບ. ໂດຍ. ນັ້ນແຫຼະ ເອົາໄວ້ໃຊ້ ໄວ້ແຮ່ຕົນແຮ່ໂຕແຫຼະ ໄວ້ເດີ. ໂດຍ. ໂອເຄ ໄປ ດຽວມັນຄ່ຳມືດແລ້ວ ອ້າຍຊິອອກກ່ອນບາດນີ້. ຢູ່ດີມີແຮງ ໄວ້ມື້ໜ້າພົບເຈີກັນເດີ. ໂດຍ. ໄປ ສະບາຍດີລະ. ສະບາຍດີ. ໄປ ພີ່ນ້ອງ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນຂໍຈົບລົງໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນເນາະ ບໍ່ປະບໍ່ຖິ້ມ ຊັບພອດທາງບ່າວຕູນໂດຍຕະຫຼອດມາ. ຢູ່ດີມີແຮງພີ່ນ້ອງ ສະບາຍດີເດີ.